ຫຼັງຈາກທີ່ເຮົາກັບມາເຮືອນທຸກຄົນ ແລ້ວກະຊິມາເຮັດລາບໄກ່ເນາະ. ຕິວ ໂຕນີ້ ໂຕແມ່ເນາະ ບໍ່ໃຫຍ່ປານໃດທຸກຄົນ. ໂອເຄເນາະ ໄປເບິ່ງນຳກັນ ແຊບໆນຳກັນພີ່ນ້ອງ. ກ່ອນອື່ນນັ້ນເຮົາຕ້ອງຄ້າງນ້ຳ ຫຼືວ່າຕົ້ມນ້ຳແບບນີ້ໄວ້ຖ້າເລີຍ. ບໍ່ມີຫຍັງຫຼາຍນະ ຫົວສີໄຄອັນໜຶ່ງ ແລ້ວກະໃບຂີ້ຫູດ ພ້ອມກັບເກືອແອນແປ້ງນົວເນາະ. ແລ້ວກະໂຕນີ້ເຮົາພ້ອມຜ່າເນາະ. ດຽວຊິພາໄປເບິ່ງບັນຍາກາດເນາະ. ເປັດນ້ອຍ ບັນຍາກາດນະຄັບ. ໂອ້ຍເນາະ ສຸດຍອດເລີຍຄັບພີ່ນ້ອງ ບັນຍາກາດ. ອັນນີ້ຈະເປັນໝາກລິ້ນໄມ້ ຫຼືວ່າໝາກລິ້ນຟ້າ. ອັນນີ້ຈະເປັນຫ້ວຍນ້ຳ ນ້ຳຍັງມີຢູ່ ໂອເຄຢູ່ທຸກຄົນ. ເປັນຫີນງາມໆແບບນີ້ເລີຍ ທຳມະຊາດ ທຳມະຊາດ. ແລ້ວກໍຈະມີບ່ອນນັ່ງຫຼິ້ນ ກິນເຫຼົ້າກິນເບຍ. ອັນນີ້ໜ້າຈະເປັນອັນບ່ອນພະຍານາກຄຳແກ້ວລະ ຂຶ້ນມາໂຕເປັດ. ນ້ຳກໍສະດວກສະບາຍພີ່ນ້ອງເອີຍ. ອັນນີ້ຈະລາບໃສ່ມະເຂືອເນາະ ປະມານສາມໜ່ວຍພີ່ນ້ອງ ແບບນີ້ເລີຍ. ໄລ່ໄວ້. ອັນສຸດທ້າຍພີ່ນ້ອງ ກໍຄືຕັກໃສ່ປາກເລີຍ. ວ້າວ ຈະລາບໃສ່ມະເຂືອ ແຕ່ເປັນລາບດິບເດີພີ່ນ້ອງ. ແຊບໆນຳກັນເດີ ລາບໄກ່ປ່າເນາະ ກັບທຳມະຊາດຈັ່ງຊີ້ເລີຍພີ່ນ້ອງ. ສວນຜັກສວນໝີ່ ໜອງປາ ທີ່ສຸດລະ ຫາໃສບໍ່ໄດ້ລະ. ມາເດີພີ່ນ້ອງ.